ະບາຍດີ ດຽວນີ້ກະ 2 ໂມງຕອນສວຍ ພວກເຮົາກະໄດ້ອອກມາຍ່າງຫຼິ້ນສີຫອມ. ອັນນີ້ກະຊິເປັນສີຫອມໄນມາເກັດ ຫາກແຕ່ວ່າເພິ່ນຍັງບໍ່ທັນເປີດ. ອັນນີ້ກະໄດ້ມານຳຄຳ. ສະບາຍດີ. ເລີ່ມເລີຍເນາະ. You know what ຄຳ mean, right? ມ້າ. ຮະ? ມ້າ. ຄຳ. ຄຳ. ຮະ? ມ້າ. ຄຳ. ອໍ ຄຳ. ຄຳ. You know what ຄຳ mean, right? ຄຳ. ໂອ້ ຄຳ. ໂອ້ ແມ່ນຄຳອີ່ຫຼີເນາະ. ເອີ ຄຳ. Gold. Gold ແມ່ນບໍ່? ເອີ. ຊື່ກໍຊື່ແພງເນາະ. ເອີ. ບໍ່ແມ່ນທຳມະດາເນາະ. ເອີ. So where we going now? ດຽວນີ້ເຮົາຊິໄດ້ມາເຈີກັບ FC ເພິ່ນເທັກຫາເຮົາວ່າເພິ່ນມາລາວນີ້. ດຽວນີ້ເພິ່ນວ່າເພິ່ນຢູ່ແຖວສີຫອມນີ້ ເຮົາຊິອອກມາຫາເພິ່ນ. ເພິ່ນສົ່ງໂລເຄຊັນໃຫ້ ກະຊິຢູ່ແຖວນີ້ລະນີ້. ໄປ ເຮົາມາເຊັກເບິ່ງ. ສົງໄສຢູ່ແຖວນີ້ແຫຼະນີ້. I think that's it. ຮະ ແມ່ນຫວາ? ສະບາຍດີ. ສະບາຍດີ. ໂອ້ ເຈົ້າເນາະ ອັນນັ້ນ ເມສເຊັດຫາຂ້ອຍ. ເອີ ໂອ້ ເປັນແບບໃດ? Good. Just ມັນຍ່າງ walk around ໄດ້ນະ. ເອີ ມັນຮ້ອນໂພດ. Yeah, ໃສ່ໝວກ. ເອີ buy a hat now. ເຈົ້າຕ້ອງມີເປັນຮົ່ມ. Yeah. ໂຕດຳເດີ. ເອີ Where you came from? Iowa, Ohio? ຕະກີ້ຂ້ອຍຢູ່ຄາລິຟໍເນຍ. ພັກຂ້ອຍປີເຄິ່ງຢູ່ປານາມາ ຢູ່ໂຄລັມເບຍ ລະຣີທາຍ 2-3 ວີກຜ່ານມານີ້. ອໍ ຣີທາຍປະມານນີ້. ຊິມາຢູ່ເລີຍຫວາ? ມາລອງເບິ່ງກ່ອນວ່າຊິຢູ່ໄດ້ບໍ່ ບໍ່ຢູ່ໄດ້. It's hard here. ຈະມາດົນແລ້ວບໍ່? ຫາກໍມາແຕ່ອາທິດແລ້ວນີ້ນະ. ອາທິດແລ້ວ? ເອີ ຂ້ອຍໄປຫວຽດນາມ ໄປຫັ້ນ ໄປວີກໜຶ່ງ ໄປອາທິດໜຶ່ງ ໄປຫຼິ້ນບີຊ. ອໍ ໄປຫຼິ້ນຫວຽດນາມ. ປະມານນີ້ຕິ ມາເບິ່ງກັນ. ໂອ້ ແຜນຂອງເຈົ້າຊິມາຢູ່ລາວບໍ່? ລອງເບິ່ງກັນ. ລອງເບິ່ງເນາະ. ມັນກໍ you know ເຮົາກໍ ມັນຮ້ອນ ມັນກໍບໍ່ເລິງປານໃດຫັ້ນນະ. ພວກເຈົ້າກິນເຂົ້າແລ້ວບໍ່? ກິນໜ້ອຍໜຶ່ງ. ເອີ ກິນໄປ ຍ່າງເລາະແຖວຄິມຂອງຫັ້ນ ກິນຫຼາຍສິ່ງຫຼາຍຢ່າງ. ເອີ ອັນນ່າ ຊິຂ້າໄປກິນ. ເຈົ້າພັກຢູ່ໃສນີ້? ຢູ່ ມີອາພາດເມັນຢູ່ປະຕູໄຊ. ໂອ້ ເຈົ້າເຊົ່າອາພາດເມັນຢູ່. ເຈົ້າຈ່າຍເປັນເດືອນບໍ່? ຈ່າຍເປັນເດືອນ. ມັນກໍແພງໜ້ອຍໜຶ່ງຫັ້ນລະ. ມັນ ເດືອນເທົ່າໃດ? ເດືອນເກືອບ 800. ເດືອນເກືອບ 800 ພຸ້ນນະ? ດຽວ ມັນຄື Western style ນະ. ວ້າວ ບໍ່ແມ່ນເຮືອນລາວນະ. ເຮືອນ ຂ້ອຍບໍ່ຢູ່ເຮືອນລາວ. ມັນ ຂ້ອຍບໍ່ເລິງ. ຂ້ອຍບໍ່ ວ່າແລ້ວຢູ່ປະເທດລາວນີ້ມັນກໍມີຫຼາຍລາຄາເດ້. ເຮົາຢາກຢູ່ຖືກກວ່າຫັ້ນ. It depends what kind of environment you want. Yeah. ບາງອາພາດເມັນກໍແພງ. ຂ້ອຍຊິຊອກເບິ່ງຢູ່ ສອງສາມຫ້ອງນອນນີ້ມັນຫາກກະ you know ບາງອັນເຈົ້າຢູ່ເນເບີເຮີດໃດນີ້ນະ ມັນກະ 2000 ເດືອນໜຶ່ງ. ເຈົ້າຢູ່ກະຖືກ ຖືກກວ່າໝູ່ ຕ່າງໆນີ້ແມ່ນ 2500 3000 ຢູ່ນີ້. ຖ້າຢູ່ເຮືອນລາວນີ້ມັນຖືກ. Everything, the food, the beer. Yeah. You don't pay not even a dollar for Yeah, it depends. ເຈົ້າໄປເນເບີເຮີດໃດ. ຈັ່ງໃດ ດຽວນີ້ເຈົ້າຣີທາຍແລ້ວບໍ່? Yeah. You retire early. Yeah. ຂໍໂທດເນາະ ອາຍຸຈັກປີບອກໄດ້ບໍ່? 46. 46. Wow, you younger than me. ຣີທາຍແລ້ວ. What you do to retire early? ຕະກີ້ຂ້ອຍເປັນຫົວໜ້າການຕະຫຼາດນີ້ນະ ຢູ່ ອົງການໃຫຍ່ ໂອ້ ຢູ່ໃນອາເມລິກາ. ແຕ່ວ່າມາລາວນີ້ມາຄົນດຽວເນາະ. ໂອ້ ໂສດໄດ໋ເນາະ. ອັນນີ້ໂສດຢູ່ ແຕ່ກີ້ມັນຍັງມີເມຍ. ອັນນີ້ຊິເປັນຮ້ານ ອ່ານວ່າຈັ່ງໃດເນາະນີ້? ໂອ້ ດີ ອາຈີຄິດເຈັນ ອາຈີຄິດເຈັນ. ບ້ານນອກ ເອີ ບ້ານນອກ Cheap over there. ຂາຍນ້ຳປັ່ນ. ເຈົ້າບໍ່ໄດ້ເຄີຍມາບໍ່? ບໍ່ໄດ້ເຄີຍມາ. First time here. ຮູ້ຈັກກັນແລ້ວຕິ ເຈົ້າກັບລາວ? ບໍ່ ບໍ່ຮູ້ວ່າ ພົບກັນ first time. Yeah, the first time. But you heard about him, right? ເຄີຍເຫັນຢູ່ ເຄີຍເຫັນເຟສບຸກຢູ່. Yeah. ລາວ ເຄີຍເຫັນເຈົ້າເອົາເຄື່ອງໄປໃຫ້ you know ໂຮງຮຽນຫັ້ນນະ. ແມ່ນໆ Yeah. ຊ່ອຍເດັກນ້ອຍ. ຮຽນອັງກິດໃຫ້ເດັກນ້ອຍ. ແລ້ວກໍເປັນຜູ້ໜຶ່ງທີ່ຖືກ deport ກັບມາປະເທດລາວ. ເຈົ້າໄປຊື້ເຄື່ອງ ແລ້ວກໍໃຫ້ເດັກນ້ອຍ ເຈົ້າຊື້ເຄື່ອງຢູ່ທີ່ໃດ? ອໍ ຢູ່ແຖວບ້ານເຮົານີ້ແຫຼະ. ອໍ ຢູ່ແຖວ ບ້ານມາ. We got a market right there by the house. It's a big market. Ask them for your thing. ກໍຢາກໄດ້ຫຍັງ 'cause people from the United States send us money, right? You know, go and buy the kids school supply, the school supply stuff, and donate to me. So. ເຂົາເຈົ້າຕ້ອງການຫຍັງ? ເຂົາເຈົ້າຕ້ອງການຢາແດ່ ເຄື່ອງນຸ່ງ ຄັນເຂົາເຈົ້າຢູ່ບ້ານນອກ. ແມ່ນໆ ຈະຊ່ອຍເຂົາໄປ. I'll just stay there ຢູ່ຄົນດຽວ but now ມີເດັກນ້ອຍຫຼິ້ນນຳ then the mom and dad, they like me. Yeah, ໃຫ້ຮັກສາລູກແດ່ you know, teach them to be good. 'Cause, you know, they don't got no role model. They ກິນເຫຼົ້າກິນເບຍ they do drug and stuff. Trying to teach them the right way. ເຮັດນີ້ບໍ່ດີ ບໍ່ດີ. I mean, trying to be a good role model ເຂົາເຫັນເຮົາ like, you know, I have four kids at home. I've been a good role model to my kids. Now it's just sad, you know, what happened, you know? Yeah. ເຈົ້າຢູ່ບ້ານໃດ ຢູ່ອາເມລິກາ? ຢູ່ Texas. Texas ເມືອງໃດ? ເມືອງ Amarillo. Amarillo ອໍ Amarillo ໄປ Houston ໄປເບິດ Arkansas ແຖວນັ້ນນະ. Amarillo ນີ້ Yeah. ຕອນຕົກທຳອິດໄປຢູ່ California ຢູ່ Sacramento. ຢູ່ Sacramento. Back in 90 ພຸ້ນນະ ປີ 90. Then by 96 ເຮົາກໍຍ້າຍໄປ Texas ນະ. ໂອເຄ. ໄປຫາງານ they got job over there. ຢູ່ California ມີກິນ welfare food stamp. You know, you can't survive ມັນທຸກ ເລີຍຕ້ອງໄປຫາການຫາງານເຮັດ. That's how our family started. My mom and dad, they were both retired. 70 ປາຍປີແລ້ວ. Yeah, no, I was just, like he said, my case was 2004 ນະ. Yeah. ທີ່ລືໄປໜ້ອຍ. You know, everybody been through some stuff. Nobody perfect. You learn from your mistake, you know. So, I learned from my mistake. I'm trying to do it right, but I'm not a citizen yet. That's what got me. Gotta leave my wife, kid, everything. Yeah, yeah. ເຂົາເຈົ້າກໍຊິມາຢາມເຈົ້າຢູ່ບໍ່? ແພງ ແພງ yeah. Like ຫາຄົນ ຄົນລະພັນປາຍ that's like almost 10,000. Yeah. Plus the food and everything. Like, we just FaceTime each other for now. You been follow Joe for a while? Yeah, yeah, yeah. ເຫັນລາວຕອນ ແຕ່ທຳອິດພຸ້ນນະ ຕອນຂ້ອຍຢູ່ ແຕ່ກີ້ຂ້ອຍຢູ່ California ຂ້ອຍຢູ່ San Jose ແມ່ນບໍ່? San Jose. Like, follow ລາວໄປບ້ານນັ້ນບ້ານນີ້ ຢູ່ Fresno. ຂ້ອຍກໍມີພີ່ນ້ອງຢູ່ Fresno ເຂົາເຈົ້າມີອັນນະ farm ຫັ້ນນະ. ຖ້າຂ້ອຍກໍບໍ່ໄດ້ພົບເຂົາເຈົ້າຈັກເທື່ອດອກ ເຂົາເຈົ້າກັບພີ່ນ້ອງແກ່ຫັ້ນນະ. ໂດຍ ຂ້ອຍກໍໜຸ່ມແດ່ຫັ້ນນະ ຫາກຫຼານພໍ່ຂ້ອຍຫັ້ນນະ ຫາກຫຼານພໍ່ຂ້ອຍເຂົາເຈົ້າອາຍຸແກ່ ພໍ່ແມ່ຂ້ອຍມີຂ້ອຍຕອນເຂົາເຈົ້າເຖົ້ານີ້ ໄດ້ຂ້ອຍຫັ້ນນະ. ຂ້ອຍກໍບໍ່ໄດ້ເວົ້າລາວເກັ່ງປານໃດຫັ້ນນະ. ໄປຢູ່ ຫາກໍມາ You stay there long time ago? In the United States? ອໍ ຫຼາຍປີ yeah, yeah, yeah. Almost 40 years. 40 years. Like 35, you probably 85 now. 1985 when you guys Yeah, we left here in 1984. Yeah. I didn't get to go in 1990. ເຈົ້າເກີດຢູ່ອາເມລິກາບໍ່ ຫຼືເກີດຢູ່ ເກີດຢູ່ນີ້ ເກີດຢູ່ນີ້ເນາະ. ເກີດຢູ່ນີ້ ແລ້ວໄປພຸ້ນ ໄປແຕ່ຕອນຍັງນ້ອຍພຸ້ນແຫຼະເນາະ ເປັນເດັກນ້ອຍ ຍັງນ້ອຍພຸ້ນແຫຼະ. ແລ້ວກໍຍັງຮຽນ ຊິຮຽນພາສາລາວຢູ່ you know ຄວາມເຂົາເຈົ້າເວົ້າຫັ້ນ ເຮົາກໍບໍ່ຮູ້ຈັກແປຫັ້ນນະ. ເຮົາຮູ້ຈັກມີແຕ່ context ຄັນເຂົາເຈົ້າເວົ້າຄວາມເລິກ. Yeah ແຕ່ຕະກີ້ຂ້ອຍກໍເວົ້າບໍ່ຫຼາຍ but now I start ເວົ້າ start understanding more now. ແຕ່ມາທຳອິດ ໂອ້ ຟັງເຂົາບໍ່ເຂົ້າໃຈ ໂອ້ ຕ້ອງໄດ້ວ່າ ອີຫຍັງ ເຈົ້າວ່າຫຍັງ ເຈົ້າວ່າຫຍັງ so they explain to me. Yeah ເຮົາເວົ້າລາວຕ່າງກັນໃນຢູ່ອາເມລິກາ. Yeah. You know ອັນນີ້ເຂົາເຈົ້າເວົ້າຄືພາສາອັນບ້ານອື່ນຫັ້ນນະ. Yeah. ເຈົ້າເວົ້າໄດ້ ຫາກອ່ານຂຽນບໍ່ເປັນແມ່ນບໍ່? ບໍ່ ຫາກຂ້ອຍຊິຮຽນ. ຊິຮຽນ. ໂອ້ ຊິຮຽນ. ຄັນຮູ້ບ່ອນໄປຮຽນບອກເດີ. ຂ້ອຍກໍຊິໄປຮຽນຄືກັນ. ໂອເຄ ຊິສອນກັນລະ. ຂ້ອຍຊິສອນເດັກນ້ອຍເດີ ຢູ່ວັດ you know ໂອ້ ຢູ່ວັດຕ່າງໆ. Teach in English. Yeah ຂ້ອຍຢາກ volunteer ຫັ້ນນະ. Yeah, that's good. ມັນ you know ຢູ່ລາວໆ ມັນກໍບໍ່ນະ ມັນກໍບໍ່ສະດວກຫັ້ນນະ. Yeah. Oh, that's ສະດວກຢູ່ ມັນສະດວກແທ້ໆນະ. That's good. ດີ. Have something to do, you know. ດີ. ລາວກໍເຮັດຄືກັນ ລາວກໍສອນເດັກນ້ອຍຄືກັນ. ໂອເຄ yeah. Sunday ເຮົາມີ time ເດ້ ເຂົາບອກ on the weekend they ເຂົາໄປໂຮງຮຽນເດ້. So on Sunday and Saturday they come hang out with me on Saturday. Oh, that's good. Sunday I'm gonna be have a little class. ແລ້ວເດັກນ້ອຍທາງອ່ອນ ໂອ້ ຂ້ອຍຊິໄປ visit ເຈົ້າຢູ່. ແມ່ນຫວາ? ເອີ ຄັນທາງອ່ອນຫວາ ເຈົ້າ address ໃຫ້ຂ້ອຍ ຂ້ອຍຊິ ບາງເທື່ອ yeah ບາງເທື່ອຂ້ອຍຂີ່ລົດຖີບໄປຮອດພຸ້ນລະ. You got WhatsApp? Yeah, yeah. Give me your WhatsApp. ບາງເທື່ອຂ້ອຍ you know ບາງເທື່ອຂ້ອຍຂີ່ລົດຖີບໄປພຸ້ນ ຂ້ອຍຊິໄປ. Yeah, but yeah, but come say hi to the kids. Yeah. Mostly on the week. ໂອ້ ເຈົ້າມັກຂີ່ລົດຖີບເນາະ. You like working out? Yeah, work out, calisthenics, like ຂີ່ລົດຖີບ like ຫຼິ້ນ ultimate frisbee. Oh, I don't have no Wi-Fi. ຂ້ອຍ take information ເຈົ້າ. Yeah, you just scan mine then. I'll just Yeah, just send me a text. Yeah, then if you ຊື່ເຈົ້າຄຳແມ່ນບໍ່? Yeah. ຊື່ຄືກັນ ຄືກັນ ຄຳເຂນກໍໄດ້. ໂອເຄ ຄຳເຂນ. ໂອເຄ Just put ເຂນຄຳ It's easy for you. ຊື່ແທ້ ຊື່ຄຳແທ້. ອ້າຍໂຈ້ ເຈົ້າຊິມານີ້ 6 ເດືອນແມ່ນບໍ່? ຟັງເບິ່ງກ່ອນ ກໍຍັງບໍ່ຮູ້. Yeah. ບໍ່ຮູ້ເທື່ອ ເພາະວ່າຂ້ອຍກໍ the longest I stay in Laos is like 3 months. ເຫັນເຈົ້າຢູ່ຕອນເຈົ້າມາເທື່ອແລ້ວນີ້ ຂ້ອຍກໍມາຄືກັນ ຂ້ອຍມາປີໃໝ່. ຂ້ອຍໄປຍີ່ປຸ່ນນີ້ລະ ໄປວຽກຫັ້ນລະ ລະມາໄທກ່ອນ ລະມາລາວ ລະໄດ້ກັບບ້ານ ມາໂຄລັມເບຍ. Yeah. ຂ້ອຍກໍແບບເຈົ້າຫັ້ນລະ you know ລອງຢູ່ເບິ່ງກ່ອນວ່າເຮົາຊິຢູ່ໄດ້ບໍ່ you know. ມັນກໍຕ່າງກັນ you know ເຮົາ Yeah. You know ເຮົາ ອາຫານນີ້ຂ້ອຍມັກຢູ່ ເປັນນີ້ you know ບາງອັນເຮົາກິນບໍ່ໄດ້ເທື່ອຫັ້ນນະ ກິນຜັກ ກິນນ້ຳຕ່າງໆ. You gotta let your ແບບເທື່ອ. Yeah. ມັນ ນ້ຳແຂງ ນ້ຳແຂງ. Don't drink no ice yet. Yeah. Just ກິນເບຍ ກິນ yeah, just beer. ອັນຕະລາຍ ກິນຜັກກິນຫຍັງນີ້. Yeah, yeah. ຖ້າຮູ້ຈັກເຂົາເຈົ້າລ້າງນ້ຳແບບ ແບບເທື່ອ. Yeah. You don't know where, yeah, where the water come from. Yeah, when I first got here, oh, ເຈັບຄໍ ໄຂ້ ເຈົ້າຕ້ອງ everything. ເຈົ້າຕ້ອງເອົາ I had to learn the hard way. Pepto-Bismol. I don't have nothing 'cause ເຂົາສົ່ງເຮົາມາເລີຍກໍ they don't give us nothing. ບໍ່ມີເຄື່ອງ ບໍ່ມີຫຍັງ. ມີແຕ່ເຄື່ອງນຸ່ງ. ມີແຕ່ເຄື່ອງນຸ່ງໃນ ICE detention. That's it. I got my ICE detention clothes and everything. ສົ່ງເສື້ອນະ That's it. ມາມີແຕ່ເຂົາເອົາສະບູ ເອົາຜ້າ ເອົາຫຍັງໃຫ້ ເອົາເກີບຫຍັງໃຫ້ ເຂົາ donate ໃຫ້ພວກຄົນອາເມລິກາ ເຂົາ donate ມາ support us ຄືກັນ. Yeah. ເຂົາເຈົ້າກໍມີ group support ພວກ Yeah, yeah, ພວກເຂົາເຈົ້າຫັ້ນນະ. Yeah. ໂອເຄ. Yeah, I still keep on ເຂົາເຈົ້າຢູ່ໃນວຽງຈັນນີ້ຫວາ? No, no, they in the United States. ອໍ ຢູ່ United States ເຂົາເຈົ້າບໍ່ມີ office. Yeah, they got some Lao people here that they've been deported already, but they're trying to help the deportee. They start a fundraiser, they start GoFundMe to help. Yeah, ຂ້ອຍ you know ຂ້ອຍຢາກຊ່ອຍພວກເຈົ້າຫັ້ນແຫຼະ ແລ້ວ you know ຄັນເຮັດ you know ທຸລະກິດອີ່ຫຍັງຫັ້ນນະ ກໍມາເຮັດນຳກັນ ຄືໄປຊ່ອຍເດັກນ້ອຍ ໄປຊ່ອຍພວກທຸກ ກໍ ແມ່ນ ຂ້ອຍຢາກ you know ໄປເຮັດນຳຫັ້ນນະ ແລ້ວເຈົ້າບໍ່ bored. Yeah, keep in touch, keep in touch with me. Maybe we just ຊ່ອຍກັນໄປ you know, 'cause I like to be on my own ຄືກັນ ແບບມັກເຮັດຊ່ອຍໄປ ບໍ່ມັກແບບ ຍັງຫຼາຍເພື່ອນຢູ່ເນາະ like I like to be doing my own thing and ມັກຊ່ອຍຄົນແບບຊ່ອຍໃນໃຈ ບໍ່ like no not brag but sometimes like ເຮົາເອົາເງິນໃຫ້ເຂົາຊ່ອຍແບບຊື້ອັນຊື້ນີ້ ເຮົາ like from my own pocket I won't post online but from like donation I want them to see like hey that's the money you donate for that bad perfect so ໃຫ້ເຂົາເຫັນຫັ້ນນະ that's why I do all that so hey this your money I you know I say thanks whoever donate that's where your money go I didn't like pocket the money ແຕ່ຕະກີ້ back then I just ໄປຊື້ອັນຊື້ນີ້ໃຫ້ເຂົາ the money come my own pocket but Yeah, yeah, yeah. Yeah ເຈົ້ານີ້ບໍ່ມີເປີເຊັນ ມີ 0% ກັບຄືນອາເມລິກາໄດ້ ບໍ່ມີ Yeah, like you have no probability of going back to the US. I got nothing. Okay. That's it. I lose everything already. So I just gotta start over here. Like Joe here is trying to teach me how to do YouTube, so maybe I can get some income. I got income from Facebook, but Facebook I just barely started like ໄດ້ 200-300 ເດືອນໜຶ່ງ But this is alright to make a living in life, but at the same time I wanted what Joe money be making. Joe like you know he pro man. ກໍບໍ່ຫຼາຍດອກ I mean just ບໍ່ຫຼາຍ just you know enough for you to you know to help out people ກິນເຂົ້າກິນນ້ຳ to live good you know. Yeah. But you know make 200-300 a month ມັນກໍ you can't live good you just to survive that's it. Yeah, that's like you know average you know that's an average life you know for you know the people here even you know some of the people make less you know than that but then you know they're you know hope and a lot of people here actually don't know how to like they can't grow their own food or anything because they don't have ມີສະຫັ້ນນະ ບໍ່ມີນ້ຳໄປຫົດຫັ້ນນະ. Yeah. ແລ້ວກໍຍາກ ອັນໝູ່ພວກຂ້ອຍກັບພີ່ນ້ອງພວກຂ້ອຍນະ ບອກຂ້ອຍນະ ຄັນເຂົາເຈົ້າຊິຮຽນໃຫ້ເຂົາເຈົ້າປູກອັນນັ້ນປູກອັນນີ້ ບັດນີ້ດິນເຂົາບໍ່ມີນ້ຳ. Oh, they gotta dig their own Yeah, you gotta dig. Pond. They have their own pond now. Yeah. I see a lot of like a farmhouse. They have their own little pond, and they use the water from the pond to shower and all that stuff. Yeah. Yeah, ຄັນແມ່ນຍາມແລ້ງມັນກໍຍາກຫັ້ນນະ ຫາກກະ you know ຂ້ອຍຮຽນນຳໝູ່ ຂ້ອຍຢາກເຮັດ dig the well, you know, dig a well, Dig the well, you know, for them. You know, that's more sustainable, more like The water you know, more robust. Cleaner, yeah. Yeah, more robust for usage. Yeah. Yeah. Yeah, ທຳມະດາຂ້ອຍມານີ້ມີແຕ່ເຂົາເຈົ້າວ່າ ໂອ້ ເຈົ້າເປັນ They could tell by you, by ເບິ່ງເຈົ້າ. ເຂົາເຈົ້າວ່າຂ້ອຍເປັນຄົນຈີນ ຄົນອັນອື່ນຫັ້ນນະ. Yeah. ບັດນີ້ຂ້ອຍເວົ້າແລ້ວ ໂອ້ ແມ່ນ yeah. ເຈົ້າເວົ້າລາວ. Yeah. ໄປໄທກໍຄືກັນ ເຂົາເຈົ້າກໍວ່າ ໂອ້ ເຈົ້າເປັນຄົນຍີ່ປຸ່ນບໍ່ ຄົນຈີນ ຄົນຫຍັງຫັ້ນນະ. Yeah. ຄັນຂ້ອຍມັນ ຄືຍີ່ປຸ່ນ yeah, yeah ຄືຍີ່ປຸ່ນແມ່ນ. Man, must be nice to retire at a young age. Yeah, it's good. You know. So you say you 46, right? What age were you when you retired? ຫາກໍ retire 2 ອາທິດແລ້ວນີ້ນະ 2-3 ອາທິດແລ້ວ. Oh, wow. ຫາກໍ retire. That's good. ຍິນດີນຳ. You know, 'cause he ran a, my older brother, he's only 40. He retired. He been in the army so 6 ປີ. So I mean, if you in the field, like if you're not employee, you're not employee. Like you say, you run the No, no. I used to work for, you know, some very large companies. Yeah, large company. Yeah, in the US. Yeah. You know, I made decent money and I saved a lot and invested wisely. And like I don't need to, you know, buy like a lot of stuff, right? Like, you know, you see a lot of like very Lao people in America. Oh, they have BMWs, but they have a lot of debt. Yeah, you know, they're always buying stuff. See, you smart. Like, you know, I never, I didn't have a car for the last. I just rode my bike. I walk, but you know, I could. But you invest, invest, Yeah. invest. But I just, I don't like to own stuff, so that I can just pick up and leave if I need to. Yeah, just, you know, as long as you got something to take you point A, point B. Yeah, what makes me happy is, you know, it's not that. You know, I like writing. I like to like exercise. I like to, you know, help people out, and you know, I like to meditate. You know, so I'm going to become a monk next month. So You know what? My Oh, wow. brother said he got a meditative class he want me to take. Maybe I could introduce you to him. Him and his wife. They go up there. Oh, okay. I could hit him up. I got your information. Yeah, yeah. And maybe you take both of us over there. Yeah. We'll check it out. Yeah. It's like meditate and do all kind of Yeah, ຂ້ອຍຊິບວດເປັນຈົວ ເບິ່ງໄປກ່ອນ. Yeah, ຊິດົນສ່ຳໃດນະ? ຊິບວດດົນບໍ່? ຮະ? ຊິບວດດົນບໍ່? ຊິບວດດົນ. ໂອ້ ມັນບໍ່ມີເວລາ you know ເຮົາມີເວລາຫຼາຍ Yeah, yeah. ຫຼາຍເຮັດ. You have time now. You got all the time. Yeah. See, like, right now, I'm trying to get my education too, man. Doing reading and a lot of stuff right now. Yeah, you know, the Laos language is actually not very hard either, right? Because there's no grammar, really, like the US. Yeah. You know, like, English is a very hard language to learn because there's a lot of grammar rules. Yeah. Here in Lao, or, you know, like Chinese ຄືກັນ you know ມັນບໍ່ຍາກຂະໜາດ ມັນບໍ່ມີ grammar ມີແຕ່ເວົ້າໂລດ ແລ້ວກໍຂຽນໂລດ ບໍ່ມີ period ບໍ່ມີ exclamation mark ບໍ່ມີ you know question mark ບໍ່ມີຫຍັງ. Yeah. Yeah. ມັນກໍງ່າຍ. ມັນຊິຖາມ ມື້ນີ້ພວກເຮົາກໍໄດ້ອອກມາເຈີໝູ່ໃໝ່ເນາະ. Yeah. ຊື່ຄຳ. That's good. Yeah, seems like a nice guy. Yeah. Nice person. Yeah, he like to help out people and Yeah. you know, that's good. Take care of himself. Good people. So I got his information. I hit him up. See if we could, Oh, yeah. we could become friends after that. Yeah. You know? ແຜນຂອງລາວກໍຊິຢູ່ນີ້ເດ້ຫວາ. Yeah. Yeah. Just wanna come check it out. Yeah. Yeah, you know, just don't want to be home because, yeah, you know, I told myself, you know, when I retire, like, I want to stay on the beach. But that gets boring after a week, actually. So, like, I can sip Mai Tais, I can drink some Corona on the beach, but man, after 1 or 2 weeks, like, you just want to get out of there. You know, I was in Da Nang before coming here. I was a few days, I was like, "Ah, okay, I'm not going to the beach anymore." I got tired of it. Yeah. After a while, you get tired of it. Yeah, that's why, you know, I'm here in Laos doing different things every day. You know, going to different places. Yeah, I see you, just living like a, you know, simple life. You do your thing, Yeah. you know. I stay at hotels. ບາງເທື່ອກໍມາຢູ່ຮິມຂອງນີ້ ບາງເທື່ອກໍໄປຢູ່ໃນເມືອງ, you know. It's just like Oh, you need to come stay with me, come do the countryside. I mean, people gonna get tired of seeing all this stuff. They probably don't wanna see rice field. Yeah, they wanna see some actual farming. Yeah, yeah, they wanna see some other too, you know? Some rice cultivation. Yeah, you don't wanna post all, oh, you know how we divide. But what about the other countryside? Go check out the country. Go check out the student, my student. I will, yeah. Go check out a Sunday class I teach my student. Maybe you do some content on your Facebook. Have something, you know, something new, you know, instead of, oh, blah, you know. ເຈົ້າກໍມີລູກສິດຫຼາຍຫວາ? ໂອ້ 12. ໂອ້ 12 ຄົນນະ. Oh my God, that's all teen. They teen, they 15 ປີ ເຂົາເຈົ້າ 13 ປີ ໄວລຸ້ນເນາະ. Yeah, yeah, but they really, like, respectful. They look up to me, they listen to me, but Yeah, 'cause a lot of, you know, they don't have role model, like, their parent ຍັງເຂົາກໍບໍ່ມີ role model, but they see me as a good role model. So at the same time, I might, you know, become a good role model for them. And they, That's good. Don't do drugs, don't smoke. Smoke is bad. So I try and tell them. Yeah, ເດັກນ້ອຍເຂົາເຈົ້າຢາກຮຽນ okay, you know. Yeah. And the parent, they love me 'cause, you know, they see my tattoo in the beginning, go, "Oh, he's a big drug dealer, doing bad." Yeah, but at the same time, when they start to meet me, you know, oh, he's a different type of person. Like, you know, that's why about me doing my Facebook, like, hey, you know, don't be scared of me 'cause of my past. Yeah. My past is like when I was little kid. Right ຕະຫຼາດມືດເຮົາມາຍ່າງເລາະຊື້ຂອງກິນນະ. Trying to do the right thing. ນີ້ເຂົ້າມາຮ່ອມນີ້. No, people can reform, right? Like, you know, a lot of people don't think that, but, you know, people can reform. ດາວສະຫວັນ ດາວສະຫວັນ. I've seen a lot of Lao people, you know, ເຮົາຢູ່ຂ້າງໆນີ້ right that were in gangs or whatever when they were young, but now they're like, right here, yeah. You know, like me, I'm always like that. I always have something to prove, like, how, to all my friends, if anything happen, I'm like, oh, I'll be the first one to be out there, like, that's the type of person I am. ເຮົາກໍມັກ show off ຄືກັນນະ. Yeah. Don't get in a fight here, though. Oh, no, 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 no. That's the past. That's the past. Like, you know, like, just, you know, just chill. No, no. Hey, hey. Look who's coming. Oh, this old, aight. Dang. Look who's showing up. He's got all red. I got all green now. ໂອ້ ນະ ສະບາຍດີ ສະບາຍດີ ສະບາຍດີ. ເຈົ້າຮູ້ບໍ່ຜູ້ນີ້? ຮູ້ຢູ່ຫວາ? ເຫັນລາວຢູ່ວິດີໂອເຈົ້າ. ໂອ້ ກ່ອນ ກ່ອນ ດາລາຄົນບ້ານນອກຄືວ່ານີ້ນະ. ສະບາຍດີນ້ອງສາວ. ອັນຫ້ອງຫັ້ນມັນເຕັມແລ້ວ ຫ້ອງທີ່ວ່າງ ບັດນີ້ມີຄົນເອົາແລ້ວເດ້ ເອົາເມື່ອກີ້ນີ້. ມີແຕ່ຫ້ອງເຈົ້າ ຄັນແມ່ນກິນນ້ຳ ບີຊີຕະຫຼອດໄດ໋ໝໍນີ້. ກິນນ້ຳມັນຂຶ້ນ ບີຊີຕະຫຼອດໄດ໋ ຄົນໂທຫາຕະຫຼອດ. ກິນນ້ຳມັນຂຶ້ນ. You know, man. ໄປອັດບໍ່ໃຫ້ກິ່ນມັນສະທ້ອນ ຄົນນັ້ນນະ ຄົນຫາເງິນເກັ່ງເດ້. ໂອ້ ນັ້ນນະ ແມ່ນບໍ່? ເຈົ້າຢູ່ຫ້ອງຫັ້ນບໍ່? ອ້າຍແຊໄປສ້າງໄປເບິ່ງ. ໂອ້ ສະບາຍດີ ເຈົ້າສະບາຍດີ. He's real. ຄືກັນ ຊື່ດຽວກັນ. ອັນນີ້ຊື່ລັດໃຈດີ. ລັດໃຈດີ. ຊອຍເຈົ້າເລີຍ. ຮະ? ມັກບໍ່ຮູ້ຊື່ໃໝ່. ໂອ້ ວ້າວ ໂອ້ ຊອຍນີ້ໃຫຍ່. He's gonna get robbed. ຊອຍນີ້ ເຂົາຍ່າງດຶງ ເຂົາຂີ່ລົດຈັກດຶງແລ້ວແລ່ນເລີຍ. ບໍ່ຕ້ອງບອກເຂົາດຶງ ປົດໃຫ້ໂລດ. ປົດໃຫ້ໂລດ. ຄືກຳປັ້ນຂ້ອຍອີກແລ້ວ. ບໍ່ແລ້ວ ເຂົາຊິຂີ່ວົນກັບມາ. ຢ່າໃຫ້ຄືນ. ບໍ່ ເຂົາຊິຂີ່ວົນກັບມາຫັ້ນນະ. ຂ້ອຍຍັງລອງຢູ່. ມຶງເອົາຫຍັງໃຫ້ກູ? Yeah ໂອ້ yeah ເຂົາຄຽດໄດ໋. ກິນສອກອີກເດ້ຕອນນີ້. ບໍ່ ຄຽດໄດ໋. ມາແລ້ວກິນສອກເດ້ຕອນນີ້. ເຂົາອຸດສ່າຂີ່ລົດຈັກມາກາຍ ແລ້ວກໍດຶງໄປ. ໄປມາ ເອົ້າ ບາດເຂົາ They come back. ແມ່ນ. I can't sell this. What the hell you Yeah. It's like, here you go. I'm gonna give this back to you. You're a fake baller. ແຕ່ວ່າໃສ່ຄໍບໍ່ໃສ່ ເພາະມັນດຶງງ່າຍ ຈຸກ. Yeah, ເຂົາຂີ່ລົດຈັກມາ ເຂົາດຶງແລ່ນ. It's fake anyway, so cheap. Everything cheap. Cheap ໄປຢ່າ ແລ້ວເຮັດເຮົາຫຼໍ່. ເອ້ ໝວກນີ້ 5000 ສ້ອຍເທົ່າໃດນີ້ ສ້ອຍນີ້? 100K. ແສນໜຶ່ງ. Thousand ໂອເຄ. Five bucks. Five bucks. ເກີບນີ້ 3 ດອນ. ເກືອບນີ້ຊື້ຢູ່ Yeah. ເກືອບນີ້ 30,000 ໂອເຄ ເຊື່ອນີ້ 30,000. 30,000 ກີບ. Yeah ຊົງນີ້ກໍ 45 ຊົງສອງປາຍນີ້ຫວາ. Those are good shorts. Yeah, yeah. ໂອ້ ໝໍນີ້ Jordan Jordan ນີ້ ດອນປາຍເລີຍ 30,000 ກີບ. So ບໍ່ຮອດ 10 ດອນເນາະ. Yeah. All my clothes and everything. Yeah. ໂອເຄ. Jordan ກໍ 70,000 Jordan ນະ Jordan ໄດ໋ ບໍ່ແມ່ນອັນເກືອບ ບໍ່ແມ່ນທຳມະດາເດ້. Jordan ພຸ້ນຫວາ. Jordan ບໍ່ແມ່ນ Jordan Jordan ບໍ່ແມ່ນ. Everything is knock off. ອີກອັນໜຶ່ງ ອັນນີ້ໂຕຕ້ອງເອົາຈັ່ງຊີ້ ເອົາໃຫ້ມັນສັ້ນ. Nike ຊອກອີກ. ບໍ່ໃຫ້ມັນສັ້ນ. ໂອ້ ສີແບລັກມັນເກັບອາກາດແລ້ວມັນຮ້ອນຕີນ. ແມ່ນໆ ມັນຮ້ອນ. ເອົາສີຂາວ. Stay away from black. Yeah. That's all I got. ອັນນີ້ ຕົວມັນສັ້ນໆ ມັນຈະບໍ່ຮ້ອນ. ແບລັກມັນອົບບໍ່ຮ້ອນໆນະ. Yeah, yeah. ຈັ່ງໃດ ເຮັດແບບຄົນບ້ານນອກຫຼາຍ. ຄົນບ້ານນອກບໍ່ນີ້? ແມ່ນຫວາ? ເຮັດແບບຄົນບ້ານນອກຫັ້ນແຫຼະນີ້. ອ້າວ ມິສເຕີຄຳມາແຕ່ໃສຊັ້ນນະ? ຄົນບ້ານນອກກໍບໍ່ໄດ້ໃສ່ເຄື່ອງແພງເດ້. ຢູ່ຄາລິຟໍເນຍ. ດຽວນີ້ເຈົ້າຢູ່ໃສ? ຢູ່ນີ້ບັດນີ້ນະ ອາທິດແລ້ວນີ້ນະ. ແວ່ນຕານີ້ຂອງແທ້ ຊື້ມາແຕ່ອາເມລິກາ. ພັກຢູ່ໃສ? ໃສ່ມາລອງເບິ່ງແດ່. ໃສ່ລອງເບິ່ງ. ເປັນ ຄັກເດ້. Body glove. ເຈົ້າເຊົ່າເປັນເດືອນເລີຍຫວາ? ຄືຢູ່ວ່າຕາແດງ ຕາສີແດງ. ເຈົ້າຮູ້ເຂົາເຈົ້າໄດ້ຈັ່ງໃດ? Body glove ຂອງແທ້. ເມື່ອກີ້ລາວ ລາຄາ 5 ດອນ. ໄອ້ໂຈ້ນີ້ ຂ້ອຍເຫັນຕອນລາວເຮັດ ຂອງແທ້ນີ້ body glove. ລາວເຮັດໄປຟ້ອງ body glove ນອກແທ້. ພີ່ນ້ອງຂ້ອຍກໍມີໃນຢູ່ Fresno ເຂົາເຈົ້າເຮັດຟ້ອງໃຫຍ່. ມີແຕ່ເກີບນີ້ແຫຼະ ເຫັນບໍ່? ເກີບ ໂທຫາໄອ້ຈອຍ ໄອ້ຈອຍມັນໃນ ເກີບນີ້ 55,000. ເອົາ ລາວຊິແຈ້ງບອກເດີ. ເຫັນໂຈ້ ແລ້ວຂ້ອຍເຫັນລາວມາ ແລ້ວຂ້ອຍ message ລາວ ຈະພົບກັນບໍ່? ກໍດີໃຈແລ້ວໄດ້ມາຮູ້ຈັກ you know. ຖ້າຂ້ອຍກໍມາລາວ ມາພ້ອມກັນຕະກີ້ນະ ລາວມາປີໃໝ່ ຫ້ອງເບີ 10 ມັນນຳເບີໜຶ່ງອີກ ແລ້ວຂ້ອຍກໍມາເດືອນ 11 ປີກາຍນີ້ ຄົນລະຄົນ ອັນນັ້ນ ສອງຄົນຢູ່ໃນຫ້ອງເບີ 10 ຫວາ. ເຊັດ ຕອນນີ້ ນັ້ນລາວຊິເຊບເບີເຈົ້າເມຍນຳຫັ້ນນະ ແມ່ນຜູ້ດຽວກັນບໍ່ ຫຼືຄົນລະຄົນ? You said you were one of the first group of, yeah, the first group of people. There's more, you know, there's more coming. Yeah, they a lot more already. They just released like whole bunch already. So ມອບໄປໃນກະຍາ ຕົວເຮັດໄປໂລດ. Yeah, yeah, just ບໍ່ໄດ້ຍອມງ່າຍໆ. Yeah, yeah, 'cause I, yeah, never give up. Never give up. Yeah, yeah. Just, you know. ເຮັດໄປໂລດ ຈົນ one day ເປັນຄືມິສເຕີໂຈ້. Yeah. ຄັນເວົ້າເລື່ອງ YouTube ອັນນີ້ພີ່ນ້ອງ ນີ້ກະຊ່ອງຂອງເພິ່ນຊື່ Welcome Back Laos. ຕ້ອງຂຶ້ນ YouTube ໃຫ້ລາວ. ຄືຊິຂຶ້ນຢູທູບໃຫ້ເພິ່ນ ເປັນຢູທູບຊ່ອງໃໝ່ ຊ່ອຍໝໍຫັ້ນແຫຼະ. ວິດີໂອຂອງເພິ່ນກໍຊິກ່ຽວກັບຢູ່ປະເທດລາວຂອງເຮົານີ້ແຫຼະ. ເຮົາໃຊ້ຊີວິດຈັ່ງໃດ ຊີວິດໃໝ່ຢູ່ປະເທດລາວ ຊີວິດໃໝ່ ຊີວິດໃໝ່ brand new this is brand new brand new ຊີວິດ. ແມ່ນ. ຕິດຕາມ daily life daily life. ກໍຊິໄດ້ອາໄສພໍ່ແມ່ພີ່ນ້ອງເບິດທຸກຄົນລະເນາະ ກົດ subscribe ກົດໄລຫຍັງໃຫ້ ເພາະວ່າດຽວນີ້ເພິ່ນກໍບໍ່ມີ income ຫຍັງເດ້. ດຽວນີ້ເຮົາກໍພາມາຫຼິ້ນມາທ່ຽວນຳເນາະ. ມາເບິ່ງອາໂຈເຮັດ how you run the system, how everything works. ແລ້ວໄປກິນເຂົ້າກິນນ້ຳນຳກັນ ແລ້ວກະມາພັກໂຮງແຮມດຽວກັນ. Yeah ເບິ່ງລາວເຮັດ everyday ຈັ່ງໃດ. ຍັງວ່າອາຈານໂຕ ຍັງວ່າ ອາຈານ ແມ່ນໆ. ກໍບໍ່ແມ່ນອາຈານດອກ. ນີ້ກໍຊິເປັນຫອມນ້ອຍ ແລ້ວເພິ່ນກໍຊິມີຫຼາຍຮ້ານອາຫານຢູ່ອັນຄີມທາງໃຫຍ່. ອັນນີ້ກໍຊິເປັນຮ້ານນ້ຳປັ່ນ. ນີ້ເຮົາຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ. ນີ້ເພິ່ນກໍຂາຍໝາກໄມ້ ຂາຍອາຫານຫຼາຍແບບ. ນີ້ອອກມາທາງນີ້ກໍຊິເປັນຫົນທາງໃຫຍ່ນີ້. ບໍລິເວນນີ້ຊິເປັນສີຫອມເບິດແລ້ວນີ້. ຫົນທາງໃຫຍ່ ຂ້າມທາງໄປຫັ້ນກໍຊິເປັນຮ້ານໝີ່ ຮ້ານໝີ່ ແລ້ວກໍຮ້ານອາຫານຫຼາຍແບບ ຊິເປັນໂຮງແຮມ. ນີ້ກໍເປັນໂຮງແຮມເບິດເລີຍນີ້. ມື້ນີ້ພວກເຮົາກໍໄດ້ອອກມາແຖວສີຫອມເນາະ ສີຫອມ ແລ້ວກໍມາຢ້ຽມຢາມຄຳ ເພິ່ນເຄີຍຢູ່ອາເມລິກາ ແລ້ວກໍເຄີຍຢູ່ໂຄລຳເບຍ ແລ້ວດຽວນີ້ເພິ່ນກໍໄດ້ມາຢູ່ປະເທດລາວ. ເພິ່ນວ່າເພິ່ນມັກຢູ່ປະເທດລາວເນາະ. ອາຍຸ 46 ປີ ເພິ່ນກໍ retire ແລ້ວ. ຊີວິດຂອງເພິ່ນກໍສະດວກສະບາຍເນາະ ເພິ່ນກໍມີ income ໄດ້ເງິນດີ. ພວກເຮົາກໍຮູ້ສຶກວ່າດີໃຈເນາະ ໄດ້ມາ meet ເພິ່ນ. ເພິ່ນກໍຕິດຕໍ່ຫາເຮົາແຕ່ເຊົ້າພຸ້ນ ແລ້ວເຮົາກໍເລີຍ ອັນນ່າ ຊວນຄຳອອກມານຳ ມາຢາມເພິ່ນ. ແລ້ວກະບໍ່ພໍເທົ່າໃດ ມິສເຕີ ລັດກະມາເນາະ. ເພິ່ນເຫັນພວກເຮົານັ່ງຫຼິ້ນຢູ່ສີຫອມນີ້ ເພິ່ນກໍເລີຍວ່າ ໂອ້ ຢາກມານັ່ງຫຼິ້ນນຳວ່າຊັ້ນ ແລ້ວເພິ່ນກໍເລີຍອອກມາຫາ. ໂອເຄ ວິດີໂອນີ້ກໍຍາວແລ້ວເນາະ ເຮົາກໍຊິໄດ້ຈົບໄວ້ສ່ຳນີ້ສາກ່ອນ ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງຕິດຕາມວິດີໂອຕໍ່ໄປເນາະ. ອັນນີ້ກໍຢູ່ສີຫອມ ອີກຈັກໜ້ອຍເນາະ ກໍຄົນກໍຊິມາຫຼາຍ. ພຸ້ນເນາະ ຕະຫຼາດມືດຢູ່ທາງໜ້າເຮົາພຸ້ນ ອາຫານບໍ່ອຶດບໍ່ຢາກ. ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.